ະຊຸມສ່ອງແສງວຽກງານພັກ, ວຽກງານການເມືອງປະຈຳໄຕມາດ 1 ແລະ ວາງທິດທາງແຜນການປະຈຳໄຕມາດ 2 ປີ 2026 ຂອງຄະນະພັກໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ ຈັດຂຶ້ນໃນວັນທີ 19 ມີນາ 2026 ນີ້ ໂດຍການເປັນປະທານຂອງສະຫາຍພັນເອກ ສຳລີ ຈັນທະວົງ ເລຂາຄະນະພັກ, ຫົວໜ້າການເມືອງໂຮງຮຽນ, ມີເລຂາຄະນະພັກ, ຮາກຖານຫ້ອງການ, ຄະນະໜ່ວຍພັກ, ພະແນກວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນໂທ ທອງຄູນ ຂຸນອິນ ຮອງຫົວໜ້າພະແນກຈັດຕັ້ງພັກ ໄດ້ຂຶ້ນຜ່ານບົດສະຫຼຸບປະຈຳໄຕມາດ 1 ເຊິ່ງໄດ້ຍົກໃຫ້ເຫັນວ່າ ຄະນະພັກຄະນະບັນຊາແຕ່ລະຂັ້ນໄດ້ເອົາໃຈໃສ່ ເປັນຕົ້ນແມ່ນຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດ ສອດຫ້ອຍເຂົ້າໃນທຸກຂົງເຂດວຽກງານຂອງກົມກອງ, ເຮັດໃຫ້ພະນັກງານນັກຮົບມີຄຸນທາດການເມືອງໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ, ສ້າງຂະບວນການຕ່າງໆຢ່າງຟົດຟື້ນ. ຄຽງຄູ່ກັນນັ້ນກໍໄດ້ຈັດຕັ້ງພະນັກງານວິຊາການລົງກໍ່ສ້າງຮາກຖານຢູ່ບັນດາກົມກອງ ແລະ ບ້ານຮາກຖານ, ສົມທົບແໜ້ນກັບອຳນາດການປົກຄອງທ້ອງຖິ່ນ, ເກັບກຳເອົາສະພາບການຕ່າງໆ, ຈັດຕັ້ງອົບຮົມຫັດແອບວຽກງານວິຊາສະເພາະໃຫ້ມີຄວາມຊຳນິຊຳນານ, ປະກອບສ່ວນເຂົ້າໃນການປັບປຸງກໍ່ສ້າງຄ້າຍຄູ, ຕິດພັນກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ກໍ່ສ້າງກອງສາມປອດ, ສ້າງກົມກອງວັດທະນະທຳ, ນັກຮົບວັດທະນະທຳ, ຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ທີ່ຈະເກີດຂຶ້ນ, ເຮັດໃຫ້ຂອບເຂດຮັບຜິດຊອບມີຄວາມປອດໄພ. ໃນກອງປະຊຸມ, ແຕ່ລະກົມກອງໄດ້ລາຍງານສະພາບການໂດຍຫຍໍ້ ແລະ ພ້ອມກັນແລກປ່ຽນຄຳຄິດເຫັນຢ່າງມີເນື້ອໃນເລິກເຊິ່ງ. ກອງປະຊຸມໄດ້ຜ່ານທິດທາງແຜນການໃນຕໍ່ໜ້າຕື່ມອີກ. ພ້ອມນີ້ສະຫາຍພັນເອກ ສຳລີ ຈັນທະວົງ ປະທານກອງປະຊຸມໄດ້ມີຄຳເຫັນຊີ້ນຳ ແລະ ຮຽກຮ້ອງໃຫ້ບັນດາຄະນະພັກຄະນະບັນຊາແຕ່ລະກົມກອງ ເອົາໃຈໃສ່ສືບຕໍ່ເຮັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຄື່ອນໄຫວລາດຕະເວນຂອບເຂດກົມກອງຮັບຜິດຊອບ, ຈັດຕັ້ງລະບົບປະຈຳການສາມຂັ້ນໃຫ້ເຂັ້ມງວດ, ສຶກສາອົບຮົມການເມືອງນຳພາແນວຄິດໃຫ້ບັນດາພະນັກງານນັກຮົບມີຄຸນທາດການເມືອງໜັກແໜ້ນ, ຕິດພັນກັບການປຸກລະດົມຊຸກຍູ້ປະກອບສ່ວນເຂົ້າໃນຂະບວນການຕ່າງໆຂອງກົມກອງຢ່າງຕັ້ງໜ້າ, ພ້ອມກັນເຄື່ອນໄຫວຕ້ານສະກັດກັ້ນປາກົດການຕ່າງໆທີ່ຈະເກີດຂຶ້ນ, ຮັບປະກັນເຮັດໃຫ້ຂອບເຂດຮັບຜິດຊອບໃຫ້ມີຄວາມສະຫງົບປອດໄພ, ສ້າງພະນັກງານສະມາຊິກພັກຮັບປະກັນໃຫ້ໄດ້ຄຸນນະພາບ 100 ສ່ວນ 100 ພ້ອມກັນສຸມໃສ່ວຽກງານໃນຕໍ່ໜ້າໃຫ້ບັນລຸຕາມຄາດໝາຍທີ່ວາງໄວ້. ພວກເຮົາເຫຼົ່າທະຫານຄົນໜ້າ ມີຄວາມຮູ້ວິຊາ ຍ້ອນການສຶກສາສ່ອງຍັງທາງໃຫ້ ຊື່ສຽງໂຮງຮຽນວຽງໄຊ ດຽວນີ້ຍິ່ງກ້າວເດີນໄປ ພັດທະນາແບບໃໝ່ແຫ່ງຍຸກສະໄໝສັງຄົມ.